ໃຈຂ້າກລວງເໝືອນໂດນມີດຫັ່ນ ຄິດເຖິງຈຳປາ. ຄືພີ່ນ້ອງ ທາງເຂດນີ້ ແຕ່ວ່າມາກ່ຽວເຂົ້າຊ່ອຍກັນນະ ລຸ່ມລົງໄປພຸ້ນພີ່ນ້ອງເນາະ. ຖ້າວ່າເຮົາມາຊ່ວງເຂົ້າສຸກໃໝ່ໆນີ້ ເຮົາຈະເຫັນອັນນັ້ນພີ່ນ້ອງເນາະ ກໍຄືເປັນທົ່ງ ເປັນ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງ ນີ້ ອັນນີ້ຄືກະບອກໄລ່ນົກເພິ່ນພີ່ນ້ອງ. ຊາວບ້ານນີ້ເຂົາຈະປອງເບຍຜູກໃສ່ໄມ້ໄວ້ຊັ້ນ ແລ້ວກະສັ່ນ ນົກຕ່າງໆ ຫຼືວ່າເປັດໄກ່ຕ່າງໆ ມັນໄດ້ຍິນສຽງຊີ້ ມັນຕື່ນ ມັນກະປົບພີ່ນ້ອງເອີຍ.